ສະບາຍດີທ່ານຜູ້ຊົມທຸກຜູ້ທຸກຄົນເນາະ FC ຂອງບ່າວນ້ອຍເນາະ. ມື້ນີ້ບ່າວນ້ອຍກະຢູ່ທີ່ສະຖານທີ່ຫໍພິພິທະພັນແຫ່ງຊາດເນາະ ຊຶ່ງຈະມາທ່ຽວຊົມເບິ່ງຜົນງານຂອງບັນດາສິລະປິນ, ຜົນງານຂອງພໍ່ແມ່ປະຊາຊົນບັນດາເຜົ່າ, ໂດຍສະເພາະແມ່ນຜ້າໄໝຂອງບັນດາເຜົ່າ ຫຼືວ່າຊຸດບັນດາເຜົ່າ ຊຶ່ງເປັນມໍລະດົກວັດທະນະທຳອັນຊົງຄຸນຄ່າ ແລະ ລ້ຳຄ່າຂອງລາວເຮົາເນາະ. ເອົາເປັນວ່າໄປຕິດຕາມຂ້າງໃນເນາະ ວ່າຈະມີຜົນງານໃດທີ່ໜ້າສົນໃຈກັບບ່າວນ້ອຍເລີຍ. ຕອນນີ້ບ່າວນ້ອຍກໍຢູ່ທາງດ້ານໜ້າຫໍພິພິທະພັນແຫ່ງຊາດເນາະ, ບ່າວນ້ອຍກຳລັງຍ່າງເຂົ້າໄປຂ້າງໃນ. ເອົາເປັນວ່າໄປຕິດຕາມພ້ອມກັນກັບບ່າວນ້ອຍເລີຍ ວ່າຂ້າງໃນຈະມີສິ່ງໃດທີ່ໜ້າສົນໃຈ ແລະ ສວຍງາມຄືແນວໃດ. ຊຶ່ງເຂົ້າມາດ້ານໃນເຮົາກໍຈະເຫັນແຄນເນາະ ພໍ່ແມ່ພີ່ນ້ອງ, ແຄນຖືວ່າເປັນມໍລະດົກແຫ່ງຊາດ ແລ້ວກໍເປັນມໍລະດົກໂລກ ຊຶ່ງມີຊື່ສຽງ ແລະ ກໍເປັນວັດທະນະທຳຂອງລາວເຮົາ. ນີ້ກໍຄືແຄນລາວ ຊຶ່ງເພິ່ນກໍວາງສະແດງຢູ່ທີ່ຫໍພິພິທະພັນແຫ່ງຊາດ. ການມາທ່ອງທ່ຽວຢ້ຽມຢາມຄັ້ງນີ້ ກໍເນື່ອງໃນໂອກາດງານສັບປະດາແຫ່ງສິລະປະລາວເນາະ ພໍ່ແມ່ພີ່ນ້ອງ, ຊຶ່ງເພິ່ນຈັດຂຶ້ນເປັນເວລາ 10 ມື້ ຕັ້ງແຕ່ວັນທີ 10 ຫາ 19 ຕຸລາ. ກະແມ່ນແຜນທີ່ອັນອຸດົມຮັ່ງມີ ອັນສວຍງາມຂອງປະເທດລາວເຮົາ. ການວາງສະແດງເພິ່ນຈະມີຢູ່ສອງຊັ້ນເນາະ, ອັນນີ້ກໍຄືໂຊນທາງດ້ານເຂົ້າ, ສ່ວນຈຸດນີ້ກໍເປັນບັນດາໂສມໜ້າຂອງບັນດາສິລະປິນລາວ ທັງລຸ້ນເກົ່າລຸ້ນໃໝ່ ໃນຫຼາກຫຼາຍຂະແໜງການ, ຫຼາກຫຼາຍຂະແໜງອາຊີບ. ຈຸດນີ້ກໍແມ່ນທາງບັນໄດຂຶ້ນ ຊຶ່ງບ່າວນ້ອຍກໍຈະຂຶ້ນໄປຊັ້ນເທິງເພື່ອຊົມຜົນງານສິລະປະ. ນີ້ກໍຖືວ່າເປັນແຜ່ນແພທີ່ມີຄວາມສວຍງາມ ຖືວ່າມີຄວາມລະອຽດວິຈິດບັນຈົງ. ຜ້າເຫຼົ່ານີ້ຖືກຕຳດ້ວຍກີ່ດັ້ງເດີມແບບພື້ນເມືອງລາວ. ລິງລາຍສະທ້ອນໃຫ້ເຫັນເຖິງຄວາມງົດງາມທີ່ມາຈາກວັດທະນະທຳບັນດາເຜົ່າທີ່ຫຼາກຫຼາຍ ແລະ ອຸດົມຮັ່ງມີ. ຜ້າລາຍດອກຕຳດ້ວຍເຕັກນິກຈາກການຈົກ ທີ່ເປັນພູມປັນຍາຂອງບັນດາເຜົ່າລາວໄຕຣ, ໃນຂະນະທີ່ລາຍນ້ຳໄຫຼ ແມ່ນປະດິດຂຶ້ນດ້ວຍການຈົກທີ່ເປັນເອກະລັກຂອງເຜົ່າລື. ຕອນນີ້ບ່າວນ້ອຍກຳລັງຈະຍ່າງໄປເບິ່ງຊຸດບັນດາເຜົ່າເນາະ, ຊຶ່ງເພິ່ນກະວາງຈັດສະແດງຢູ່ທີ່ຊັ້ນສອງຂອງພິພິທະພັນແຫ່ງຊາດ. ຊຶ່ງດ້ານຫຼັງຂອງບ່າວນ້ອຍກະແມ່ນກຸ່ມນັກທ່ອງທ່ຽວທີ່ວ່າເພິ່ນມາຢ້ຽມຊົມເນາະ, ເພິ່ນນັກທ່ອງທ່ຽວກະໃຫ້ຄວາມສົນໃຈຫຼາຍເປັນພິເສດ. ຊຶ່ງຖ້າຈະເວົ້າເຖິງບັນດາເຜົ່າແລ້ວ ຢູ່ລາວເຮົາກໍມີເຖິງ 50 ເຜົ່າເນາະ ພໍ່ແມ່ພີ່ນ້ອງ ທີ່ມີມູນເຊື້ອວັດທະນະທຳອັນດີງາມ, ເປັນບັນດາເຜົ່າທີ່ຢູ່ໃນວົງຄະນະຍາດແຫ່ງຊາດ, ຊຶ່ງປຽບສະເໝືອນດອກໄມ້ຫຼາຍສີທີ່ຢູ່ໃນອຸທິຍານດຽວກັນເນາະ. ແຕ່ລະເຜົ່າກໍຈະມີວັດທະນະທຳ ຮີດຄອງປະເພນີທີ່ດີງາມເປັນຂອງຕົວເອງ, ເປັນເອກະລັກຂອງຕົວເອງເນາະ. ຊຶ່ງດ້ານຫຼັງຂອງບ່າວນ້ອຍນີ້ກໍແມ່ນບັນດາຊຸດບັນດາເຜົ່າຂອງຊົນເຜົ່າທີ່ວ່າເພິ່ນນຳມາຈັດວາງສະແດງ ເພື່ອໃຫ້ພໍ່ແມ່ປະຊາຊົນ ແລະ ນັກທ່ອງທ່ຽວໄດ້ເຫັນຄວາມອຸດົມຄວາມຮັ່ງມີທາງດ້ານມູນມໍລະດົກວັດທະນະທຳຂອງລາວ, ໂດຍສະເພາະແມ່ນວັດທະນະທຳຂອງປະຊາຊົນບັນດາເຜົ່າເນາະ ໃນທົ່ວປະເທດ. ເນາະ ນີ້ກໍແມ່ນຊຸດບັນດາເຜົ່າເນາະ ພໍ່ແມ່ພີ່ນ້ອງ. ດຽວບ່າວນ້ອຍຈະເບິ່ງລາຍລະອຽດຂອງບັນດາເຜົ່າ, ເພິ່ນກະມີການນຳມາຈັດວາງສະແດງ ຊຶ່ງສະແດງເຫັນເຖິງຄວາມອຸດົມຮັ່ງມີ ຄວາມເປັນເອກະລັກໃນການນຸ່ງຖືຂອງບັນດາເຜົ່າລາວ. ຖ້າເວົ້າເຖິງບັນດາເຜົ່າ ຫຼືວ່າການນຸ່ງຖື ວັດທະນະທຳການນຸ່ງຖືເນາະ ຂອງເຜົ່າລາວ ກະມີຫຼາກຫຼາຍຊົນເຜົ່າ ທີ່ວ່າມີຄວາມອຸດົມສົມບູນ ແລະ ເປັນເອກະລັກ ເຊິ່ງເຮົາຈະສາມາດສັງເກດເບິ່ງໄດ້ເຖິງຄວາມແຕກຕ່າງການນຸ່ງຖື ແຕ່ລະເຜົ່າກະມີຄວາມເປັນເອກະລັກ ມີຄວາມງົດງາມ ບໍ່ວ່າຈະເປັນເນື້ອຜ້າ ລວດລາຍ ການແຕ່ງໂຕ ກໍຈະມີຄວາມໂດດເດັ່ນ ແລະ ເປັນເອກະລັກສະເພາະ. ນີ້ກະເປັນຊຸດຂອງຊົນເຜົ່າຕະໂອ້ຍເນາະ, ຊົນເຜົ່າຕະໂອ້ຍກະຈະຢູ່ທາງພາກໃຕ້ຂອງລາວເຮົາເນາະ, ເຊິ່ງຈະຢູ່ທີ່ແຂວງສາລະວັນ, ແຂວງເຊກອງ ແລະ ອັດຕະປືເນາະ, ຊົນເຜົ່າຕະໂອ້ຍ. ນີ້ກະເປັນຊຸດການນຸ່ງຖືຂອງຊົນເຜົ່າຕະໂອ້ຍ. ຊຸດນີ້ກະແມ່ນເປັນຊຸດຂອງເຜົ່າມະກອງເນາະ, ຊຸດມະກອງ. ຊົນເຜົ່າມະກອງກະຖືວ່າເປັນອີກຊົນເຜົ່າໜຶ່ງທີ່ວ່າມີເອກະລັກໃນການນຸ່ງຖື ບໍ່ວ່າຈະເປັນສິ້ນຝ້າຍທີ່ມີລວດລາຍອັນສວຍງາມ, ການແຕ່ງໂຕ. ນີ້ເປັນຊຸດຂອງຊົນເຜົ່າມະກອງ, ເປັນຊຸດແມ່ຍິງຊົນເຜົ່າມະກອງ. ນີ້ກະແມ່ນຊຸດຂອງຊົນເຜົ່າຜູ້ໄທ, ຊຶ່ງເຜົ່າບາງເຜົ່າກໍຈະມີການແຕ່ງໂຕທີ່ຄ້າຍຄືກັນໜ້ອຍໜຶ່ງ, ແຕ່ກະມີຄວາມແຕກຕ່າງ ຊຶ່ງສາມາດຈຳແນກອອກໄດ້. ນີ້ກະຊຸດຊົນເຜົ່າຂອງແມ່ຍິງຜູ້ໄທ. ໂຕນີ້ກະເປັນຊຸດຂອງແມ່ຍິງຊົນເຜົ່າ ຂອງຊົນເຜົ່າພວນ, ຊົນເຜົ່າລື ແລະ ຊົນເຜົ່າໄຕແດງເນາະ. ຊຶ່ງແຕ່ລະເຜົ່າກໍຈະເປັນເອກະລັກເນາະ. ດ້ານມືບ່າວນ້ອຍນີ້ກະແມ່ນຊົນເຜົ່າໄຕແດງ, ສ່ວນດ້ານກາງແມ່ນຊົນເຜົ່າລື, ການນຸ່ງຖືກໍຈະເປັນເອກະລັກເນາະ. ແລະ ນີ້ກໍຄືຊົນເຜົ່າພວນທີ່ດ້ານບ່າວນ້ອຍຊີ້ບອກນີ້. ສ່ວນຊຸດນີ້ກໍເປັນຊຸດຊົນເຜົ່າລາວ, ລາວລຸ່ມເຮົານີ້ແຫຼະ. ເຮົາຈະເຫັນແມ່ຍິງລາວເພິ່ນຈະໃສ່ໃນຊຸດນີ້ ເວລາໃສ່ອອກງານທາງວັດທະນະທຳ, ຕັກບາດ ຫຼືວ່າງານຮີດຄອງປະເພນີຕ່າງໆ. ຊຸດນີ້ກະເປັນເອກະລັກ ຖືວ່າເປັນຊຸດຂອງຊົນເຜົ່າແມ່ຍິງເຜົ່າມົ້ງເຮົາເນາະ, ກະຖືວ່າມີຄວາມເອກະລັກສວຍງາມ. ຊົນເຜົ່າມົ້ງກະຖືວ່າມີຫຼາຍຊຸດ ພໍ່ແມ່ພີ່ນ້ອງ, ແຕ່ເພິ່ນມາຈັດວາງສະແດງກະຄືມີຊຸດດຽວ. ແທ້ຈິງຊຸດຊົນເຜົ່າມົ້ງກະມີຫຼາກຫຼາຍ ທີ່ວ່າມີຄວາມສວຍງາມເປັນເອກະລັກ. ດ້ານໜ້າຂອງບ່າວນ້ອຍນີ້ກະແມ່ນເປັນຊຸດຂອງຊົນເຜົ່າອາຄາ ຫຼື ອີກໍເນາະ, ຊຶ່ງຊົນເຜົ່າອາຄາ ຫຼື ອີກໍ ມັກອາໄສຢູ່ທາງເຂດພາກເໜືອຂອງລາວເນາະ, ຢູ່ທາງແຂວງຫຼວງນ້ຳທາ, ບໍ່ແກ້ວ. ເພິ່ນຈະມັກຢູ່ທາງຜົ້ງສາລີກະມີ ຊົນເຜົ່າອາຄາ, ຊຶ່ງຊົນເຜົ່ານີ້ຈະອາໄສຢູ່ທາງພາກເໜືອ, ມີຮີດຄອງປະເພນີທີ່ເປັນເອກະລັກ ແລະກະການນຸ່ງຖື ມີການເອຍ້ອງທີ່ເປັນເອກະລັກ. ກະແມ່ນຊຸດຊົນເຜົ່າລືເນາະ, ຊົນເຜົ່າລື ຊົນເຜົ່າລືກະອາໄສຢູ່ທາງພາກເໜືອຂອງລາວເຊັ່ນດຽວກັນເນາະ, ຫຼາຍທີ່ສຸດກະແມ່ນຢູ່ຫຼວງນ້ຳທາ ແລະ ແຂວງບໍ່ແກ້ວ ຊົນເຜົ່າລື. ນອກຈາກນີ້ກະຍັງມີຢູ່ທີ່ແຂວງອື່ນໆ ຢູ່ທາງພາກເໜືອຂອງລາວ. ສ່ວນຊຸດນີ້ກະທີ່ຢູ່ທາງກາງບ່າວນ້ອຍນີ້ເນາະ ກະແມ່ນຊຸດຊົນເຜົ່າອີມຽວ ຫຼື ຊົນເຜົ່າຢ້າວ. ຊົນເຜົ່າຢ້າວກະຢູ່ທາງພາກເໜືອຄືກັນ, ຫຼວງນ້ຳທາ, ຜົ້ງສາລີ, ບໍ່ແກ້ວກະມີສ່ວນໜ້ອຍເນາະ. ນີ້ຊົນເຜົ່າຢ້າວ ເພິ່ນກະຢູ່ແຖວເຂດຊາຍແດນລາວຈີນ. ເຫັນບ່າວນ້ອຍກະເຄີຍໄປບ້ານຊົນເຜົ່າຢ້າວຢູ່ເນາະ, ເພິ່ນກະຖືວ່າເປັນບ້ານທີ່ມີຄວາມສະຫງົບ, ມີວິຖີຊີວິດຂອງພໍ່ແມ່ປະຊາຊົນຢູ່ແບບລຽບງ່າຍ ດ້ວຍການທຳມາຫາກິນ, ການທຳການຜະລິດຕ່າງໆ, ການປັກທໍ່, ປູກຜັກ, ພືດຜັກກະສິກຳຕ່າງໆ, ການໃຊ້ຊີວິດແບບເປັນເອກະລັກຂອງຊົນເຜົ່າກຶມມຸ ແລະ ຊົນເຜົ່າຂອງເນາະ. ນີ້ກະແມ່ນຊຸດກຶມມຸ, ໂຕນີ້ກະແມ່ນຊຸດຊົນເຜົ່າຂອງ. ນີ້ກະແມ່ນຊຸດຊົນເຜົ່ານ້ອຍ, ຜູ້ນ້ອຍ, ຊົນເຜົ່າລື, ຊຸດອີມອນ, ລະແມດ, ຄາໂລມາ, ເຜົ່າໂລມາ. ສ່ວນໜ້ອຍເຮົາຈະບໍ່ຄ່ອຍເຫັນຊົນເຜົ່າໂລມານີ້, ເພິ່ນກະມີມາວາງສະແດງໃຫ້ເຮົາໄດ້ເຫັນປະຈັກຕາເນາະ. ນີ້ກະຄືຊົນເຜົ່າໂອມາ, ໂລມາ, ຊົນເຜົ່າອາຄາ, ຊົນເຜົ່າໄຕແດງ, ຊົນເຜົ່າໄຕເມີຍ. ໄຕເມີຍນີ້ກະຈະສ່ວນຫຼາຍກະບໍ່ຄ່ອຍໄດ້ເຫັນເນາະ, ຊົນເຜົ່າໄຕເມີຍ, ໄຕເມີຍ, ໄຕເມີຍກະ ທາງບໍລິຄຳໄຊກໍມີຄືກັນ, ຊົນເຜົ່າມົ້ງ, ຊົນເຜົ່າລາວ, ຊົນເຜົ່າຕຣີ ນີ້ກໍຄືຊົນເຜົ່າຕຣີເນາະ, ຊົນເຜົ່າຕຣີ. ເຜົ່າຕຣີນີ້ກໍຊົນເຜົ່າຕະໂອ້ຍ, ຕະໂອ້ຍກໍທາງແຂວງພາກໃຕ້, ສາມແຂວງພາກໃຕ້ ເຊກອງ, ອັດຕະປື ແລ້ວກໍສາລະວັນ. ຊົນເຜົ່າມະກອງ, ຊົນເຜົ່າຜູ້ໄທ ແລ້ວກໍຊົນເຜົ່າພວນ, ຊົນເຜົ່າລື, ຊົນເຜົ່າໄຕແດງ. ດຽວບ່າວນ້ອຍຈະພາທ່ານຜູ້ຊົມມາເບິ່ງເປັນເຮືອນຮູບຕຳແຜ່ນຜ້າຂອງລາວເຮົາເນາະ. ນີ້ກໍແມ່ນທາງດ້ານຂ້າງຂອງບ່າວນ້ອຍ ກໍແມ່ນເຮືອນຮູບຕຳຜ້າ. ນີ້ເຮົາຈະເຫັນເຮືອນຮູບຕຳຜ້າຂອງຊົນເຜົ່າລາວລຸ່ມເຮົາເນາະ. ຊົນເຜົ່າລາວເຮົາກໍຈະມີເຮືອນຮູບຕຳຜ້າ ຊຶ່ງເປັນເຮືອນເປັນໂຮງ. ບາງຊົນເຜົ່າກໍຄືທາງພາກໃຕ້ຂອງລາວກໍມີໂຮງແບບວ່າ ທີ່ວ່າສາມາດເຄື່ອນຍ້າຍໄດ້ ເປັນໂຮງກີມືເນາະ. ນີ້ກໍເປັນໂຮງກີ ໂຮງຕຳຜ້າ ແບບວ່າເປັນເຮືອນເປັນໂຮງຂະໜາດໃຫຍ່ແບບໃຊ້ສຳລັບຕຳຜ້າທໍໄໝຂອງຊົນເຜົ່າລາວ. ນີ້ກໍຖືວ່າເປັນຊຸດຊົນເຜົ່າທາງຫຼວງພະບາງເນາະ, ຊົນເຜົ່າລາວ ເປັນຊຸດຜ້າໄໝ. ຕົວນີ້ກໍຖືວ່າເປັນຜ້າໄໝເນາະ, ຜ້າລາວທີ່ວ່າມີຄວາມງົດງາມ, ລວດລາຍສິລະປະລາຍໜ້າ. ສຳລັບຫ້ອງນີ້ກໍຖືວ່າເປັນການວາງສະແດງເຄື່ອງມືອຸປະກອນ ເຄື່ອງໃຊ້ຂອງສອຍຂອງປະຊາຊົນບັນດາເຜົ່າເນາະ. ດຽວບ່າວນ້ອຍພາເລາະເບິ່ງລະອຽດ. ເປັນຜ້າບ່ຽງເນາະ, ເປັນຜ້າບ່ຽງທີ່ເຮັດດ້ວຍໄໝຕຳ ແລະ ຈົກດອກດ້ວຍມື ຈາກເມືອງພິນ ແຂວງສະຫວັນນະເຂດ, ເປັນຜ້າເອກະລັກຂອງເມືອງພິນ ແຂວງສະຫວັນນະເຂດເນາະ, ເປັນຜ້າບ່ຽງ. ນີ້ກໍເປັນເຄື່ອງມືອຸປະກອນໃນການທຳມາຫາກິນ ຫຼືວ່າເຄື່ອງມືທີ່ວ່າໃຊ້ໃນຊີວິດປະຈຳວັນຂອງບັນດາເຜົ່າເນາະ ຢູ່ໃນທ້ອງຖິ່ນ, ບໍ່ວ່າຈະເປັນກະບຸງ ກະຕ່າ ກະດົ້ງ ຫົກ ສາກ ເຄື່ອງໃນຄົວເຮືອນຕ່າງໆ. ຂໍຢ້ຳອີກເທື່ອໜຶ່ງເນາະ ພໍ່ແມ່ພີ່ນ້ອງ ກະທ່ານສາມາດມາຢ້ຽມຊົມເບິ່ງຜະລິດຕະພັນບູຮານຢູ່ທີ່ຫໍພິພິທະພັນແຫ່ງຊາດເນາະ. ນີ້ກະເປັນກະບຸງກະຕ່າເນາະ ທີ່ວ່າເຮົາຈະເຫັນສະໄໝຍັງນ້ອຍໆ ເພິ່ນຍັງໃຊ້ຢູ່ເນາະ, ເອົາມ້ຽນຫາບໃສ່ສິນຄ້າ ຫາບຂາຍ ກໍຈະມີໄມ້ຄານນຳເນາະ ຫຼືວ່າໂຕນີ້ກໍສາມາດຕັກນ້ຳໄດ້. ໂຕນີ້ກໍເປັນໃບພັດເນາະ, ໃບພັດທີ່ວ່າເພິ່ນພັດເວລາດັງໄຟ ຈະໃຊ້ໃບພັດໂດຍເຮັດຈາກໄມ້ໄຜ່ທີ່ວ່າສານ ແລະ ໂຕນີ້ກໍຈະເປັນຄາດມືເນາະ, ກໍເຮັດດ້ວຍໄມ້ໄຜ່ຄືກັນ. ສະໄໝໂບລານຈະບໍ່ມີເຫຼັກບໍ່ມີຫຍັງ ເພິ່ນກໍຈະໃຊ້ໄມ້ໄຜ່ເຮັດ. ໂຕນີ້ກໍເປັນອຸປະກອນເຄື່ອງມືໃນການທຳມາຫາກິນ ຫຼືວ່າຈັບປູຈັບປາ ກະຕຸ່ມເນາະ, ໂຕນີ້ກະຕຸ່ມ. ຫຼາຍຄົນກໍຈະບໍ່ເຄີຍເຫັນເນາະ, ແຕ່ບ່າວນ້ອຍຈະເຄີຍເຫັນ ເພາະວ່າບ່າວນ້ອຍເຄີຍເຫັນພໍ່ຂອງບ່າວນ້ອຍເນາະ ເພິ່ນສານກະຕຸ່ມແນວນີ້ເພື່ອລົງລີ, ກະຕຸ່ມລົງລີເນາະ. ນີ້ເຮົາແມ່ນດັກປາໃສ່ປາ ນີ້ມັນຈະມີທາງນ້ຳໄຫຼເຂົ້າໄປນີ້, ປາຈະຕົກລົງໄປແລ້ວຈະຢູ່ ຢູ່ໃນນີ້ບໍ່ສາມາດອອກໄດ້ເນາະ. ຊຶ່ງກະຕຸ້ມນີ້ຈະຖືກນຳໃຊ້ໃນຊ່ວງປ່າລົງລີເນາະ ພໍ່ແມ່ພີ່ນ້ອງ. ຊ່ວງປ່າລົງລີກໍຊ່ວງເດືອນ 9 ປະມານນີ້ແຫຼະ ຊ່ວງອອກພັນສາໃໝ່ໆ ຊ່ວງເຂົ້າປະດັບດິນນີ້ ປ່າຈະລົງລີ. ພໍ່ແມ່ປະຊາຊົນເຮົາຈະເຫັນພໍ່ແມ່ປະຊາຊົນສານກະຕຸ້ມ ເພື່ອກຽມລົງລີໃນເມື່ອສະໄໝກ່ອນ, ແຕ່ໃນປັດຈຸບັນແມ່ນຫາເບິ່ງໄດ້ຍາກແລ້ວ ພໍ່ແມ່ພີ່ນ້ອງຈະບໍ່ສູ້ເຫັນແຫຼະ. ແຕ່ວ່າທ່ານຢາກເຫັນຢາກຊົມກໍສາມາດມາຊົມໄດ້ຢູ່ທີ່ພິພິທະພັນແຫ່ງຊາດ. ອັນນີ້ກໍຈະເປັນກະບຸງກະຕ່າກະທໍທີ່ວ່າ ຊົນເຜົ່າເຮົາໃຊ້ໃນການກະສິກຳເນາະ, ໄປໄຮ່ໄປສວນເພິ່ນກໍຈະເຈະກະທໍ ເອີ້ນວ່າກະທໍເນາະ. ເປັນຊຸດຂອງຊົນເຜົ່າເນາະ, ຊົນເຜົ່າທາງເຊກອງພຸ້ນແຫຼະ. ເຮົາຈະເຫັນຢູ່ທາງເຊກອງ ສາລະວັນ ເພິ່ນຈະໃສ່ຊຸດຊົນເຜົ່ານີ້ ຫຼືວ່າໃນຊີວິດປະຈຳວັນເພິ່ນເກັບກາເຟເນາະ, ເກັບກາເຟກໍຈະເຫັນຊຸດຊົນເຜົ່ານີ້ນຳ. ຕົວນີ້ກໍຈະເປັນກອງເນາະ, ເປັນກອງຂອງຊົນເຜົ່າເຮົາທີ່ວ່າຖືກລວບລວມມາຮັກສາໄວ້ຢູ່ທີ່ພິພິທະພັນ. ເປັນກອງບູຮານ. ນີ້ກໍແມ່ນເປັນປະເພດເຄື່ອງດົນຕີລາວບູຮານເນາະ, ມີທັງແຄນ ຊໍ ປີ່ ຄຸຍ ລະນາດ ຖືວ່າເພິ່ນລວບລວມໄວ້. ນີ້ກໍຈະເປັນຂອງເກົ່າເນາະ ຂອງຊົນເຜົ່າເຮົາທີ່ວ່າຖືກລວບລວມມາໄວ້ ແລ້ວກໍຈັດໂຊຈັດວາງສະແດງ. ສ່ວນນີ້ກໍເປັນເຄື່ອງປະດັບຂອງພໍ່ແມ່ພີ່ນ້ອງບັນດາເຜົ່າເຮົາເນາະ, ຈະມີປອກແຂນ ປອກຄໍ ປະມານນີ້ແຫຼະ. ນີ້ກໍຄືກະທໍ ຫຼືວ່າກະບຸງກະທໍທີ່ວ່າ ຊົນເຜົ່າອີກໍ ຫຼືອາຂ່າເພິ່ນນິຍົມໃຊ້ເນາະ, ຊຶ່ງບ່າວນ້ອຍກໍເຄີຍຂຶ້ນໄປທາງຫຼວງນ້ຳທາ ແລ້ວເພິ່ນພາໄປບ້ານອີກໍເນາະ, ກໍຈະເຫັນພໍ່ແມ່ພີ່ນ້ອງທີ່ວ່າໄປຮົ້ວໄປສວນ ເພິ່ນຈະເຈະກະທໍໂຕນີ້ເນາະ, ຊຶ່ງເພິ່ນກໍມີຮູບໃຫ້ເບິ່ງນີ້ ໃສ່ກະທໍ ເພື່ອໃສ່ຜົນລະປູກ ຫຼືວ່າພືດຜັກທີ່ສາມາດ ຈະມີຫຼາຍແບບເນາະ, ມີຫຼາຍແບບ ມີຫຼາຍສີສັນ ມີຫຼາຍຂະໜາດ ຂອງຊົນເຜົ່າອາຂ່າ ຫຼືອີກໍ ທີ່ຊົມໃຊ້ໃນຊີວິດປະຈຳວັນ. ຊຶ່ງຢູ່ທີ່ພິພິທະພັນແຫ່ງຊາດກໍຖືວ່າມີວັດຖຸບູຮານອັນເກົ່າແກ່ຂອງບັນດາເຜົ່າໃນທົ່ວປະເທດທີ່ວ່າ ລວບລວມມາຈັດວາງສະແດງເນາະ, ກໍຖືວ່າມີຫຼາຍໂຊນ ຫຼາຍສິ່ງຫຼາຍຢ່າງ ຈົນບ່າວນ້ອຍບໍ່ສາມາດເບິ່ງທົ່ວໄດ້ເນາະ. ມີແຕ່ວ່າທ່ານຜູ້ຊົມທ່ານໃດຢາກມາຢ້ຽມຊົມສຳຜັດດ້ວຍຕົວເອງ ກໍສາມາດເຊີນຊວນມາທ່ຽວມາຊົມໄດ້ເນາະ ທີ່ພິພິທະພັນແຫ່ງຊາດ. ຊຶ່ງສະຖານທີ່ແຫ່ງນີ້ກໍຖືວ່າລວບລວມທຸກສິ່ງທຸກຢ່າງທີ່ເປັນມູນມໍລະດົກ ທີ່ເປັນວັດທະນະທຳອັນດີງາມຂອງຊົນເຜົ່າ ຄືຂອງຊາດລາວເຮົາເນາະ ມາຈັດວາງສະແດງ ເພື່ອໃຫ້ລຸ້ນລູກລຸ້ນຫຼານໄດ້ເຫັນເຖິງວິຖີຊີວິດວັດທະນະທຳອັນດີງາມຂອງພໍ່ແມ່ປະຊາຊົນບັນດາເຜົ່າເຮົາ. ຊຶ່ງດ້ານໜ້ານີ້ກໍເປັນກອງເກົ່າເນາະ ພໍ່ແມ່ພີ່ນ້ອງ, ຖືວ່າເປັນກອງເກົ່າທີ່ວ່າເພິ່ນກໍລວບລວມມາໄວ້. ແລະໃນຕູ້ແກ້ວນີ້ກໍເປັນລະນາດເນາະ, ມີລະນາດທຸ່ມ ລະນາດເອກ ລະນາດຈັນນີ້ ເຊິ່ງເພິ່ນກໍມີວ່າລະນາດຈັນແມ່ນເຮັດດ້ວຍໄມ້ທີ່ນຳໃຊ້ໃນງານບຸນ ຫຼື ພິທີກຳຂອງເມືອງພວນ ແຂວງຊຽງຂວາງ ພໍ່ແມ່ພີ່ນ້ອງ, ເປັນລະນາດຈັນ. ຕົວນີ້ກໍເປັນແນວອິວຜາຍເນາະ ພໍ່ແມ່ພີ່ນ້ອງ, ແນວອິວຜາຍຂອງຊົນເຜົ່າເຮົາ ຈະເຫັນທາງແຂວງສະຫວັນນະເຂດ ເພິ່ນຊົມໃຊ້ເຄື່ອງອິວຜາຍ ເຄື່ອງເຂັນຜາຍ ຊຶ່ງເພິ່ນເອີ້ນວ່າກົງຂວາງເນາະ, ກົງຂວາງກັບຫຼາອິວເຂັນຜາຍພຸ້ນນະ. ເຮົາຈະເຫັນຊົນເຜົ່າຜູ້ໄທ ແລະກະໃນບົດເພງຕ່າງໆ ທີ່ວ່າເພິ່ນຂັບລຳຜູ້ບ່າວຜູ້ສາວ ແລະກະມີການເຂັນຜາຍອິວຜາຍໄປນຳ. ຕົວນີ້ກໍເປັນໄໝຄຳເນາະ. ຖືວ່າຢູ່ທີ່ພິພິທະພັນແຫ່ງຊາດ ເພິ່ນກະມີການຈັດວາງສະແດງຫຼາຍສິ່ງຫຼາຍຢ່າງອັນເກົ່າແກ່ ມູນມໍລະດົກທີ່ສື່ໃຫ້ເຫັນປະຫວັດສາດວັດທະນະທຳອັນດີງາມຂອງລາວ ຂອງປະເທດລາວເຮົາເນາະ ຕັ້ງແຕ່ອະດີດຈົນມາຮອດປັດຈຸບັນ ບໍ່ວ່າຈະເປັນດ້ານວັດທະນະທຳ ປະຫວັດສາດ ຫຼື ຮີດຄອງປະເພນີ ວັດຖຸບູຮານ ສະຖາປັດຕ່າງໆ ເຄື່ອງເກົ່າຂອງແກ່. ຂໍຢ້ຳອີກເທື່ອໜຶ່ງເນາະ ບ່າວນ້ອຍຂໍຢ້ຳອີກເທື່ອໜຶ່ງ ທ່ານສາມາດເຂົ້າມາຢ້ຽມຊົມເບິ່ງເນາະ ຖ້າວ່າຢາກຮູ້ເລື່ອງລາວປະຫວັດສາດ ຫຼືວ່າວັດທະນະທຳ ຫຼາຍສິ່ງຫຼາຍຢ່າງໄດ້ຖືກຮວບຮວມມາຈັດວາງສະແດງຢູ່ທີ່ພິພິທະພັນແຫ່ງຊາດເນາະ. ນີ້ກະເປັນຫ້ອງວາງສະແດງກ່ຽວກັບວັດຖຸບູຮານເກົ່າໆ ເກົ່າແກ່ຂອງລາວ. ບ່າວນ້ອຍຈະນຳສະເໜີພຽງແຕ່ຫຍໍ້ໆເທົ່ານັ້ນ. ທ່ານຜູ້ຊົມ ຖືວ່າມາຮອດນີ້ເວລາຂອງບ່າວນ້ອຍກໍໝົດລົງແລ້ວເນາະ. ທ່ານຈະໄດ້ເຫັນຫຼາຍສິ່ງຫຼາຍຢ່າງທີ່ບ່າວນ້ອຍພາທ່ຽວພາຊົມເນາະ, ຊຶ່ງພິພິທະພັນແຫ່ງຊາດກໍຖືວ່າລວບລວມເອົາວັດຖຸພັນ ຫຼືວ່າສິ່ງທີ່ເປັນມໍລະດົກຂອງບັນດາເຜົ່າເນາະ ທີ່ວ່າຫາເບິ່ງຫາຊົມໄດ້ຍາກໃນທົ່ວປະເທດເນາະ. ນີ້ກໍຄືວັດທະນະທຳອັນຊົງຄຸນຄ່າ ວັດທະນະທຳທີ່ຫາເບິ່ງໄດ້ຍາກ. ທ່ານສາມາດມາຢ້ຽມຊົມພິພິທະພັນແຫ່ງຊາດໄດ້ ເພື່ອສຶກສາປະຫວັດສາດ ວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດລາວເຮົາເນາະ. ທ້າຍສຸດນີ້ ບ່າວນ້ອຍກໍຂໍຂອບອົກຂອບໃຈພໍ່ແມ່ພີ່ນ້ອງທຸກຜູ້ທຸກຄົນທີ່ຕິດຕາມບ່າວນ້ອຍ ທັງພີ່ນ້ອງລາວ ພີ່ນ້ອງໄທ ພີ່ນ້ອງຄົນລາວທີ່ອາໄສຢູ່ຕ່າງປະເທດເນາະ ກໍສາມາດມາທ່ຽວຊົມສະຖານທີ່ນີ້ໄດ້ ພິພິທະພັນແຫ່ງຊາດເນາະ. ທ້າຍສຸດນີ້ ບ່າວນ້ອຍກໍຂໍຂອບອົກຂອບໃຈ ແລະ ອວຍພອນໄຊໃຫ້ທ່ານຈົ່ງມີສຸຂະພາບເຂັ້ມແຂງ, ພອນໃດທີ່ປະເສີດ ພອນໃດທີ່ລ້ຳເລີດ ຂໍຈົ່ງເກີດມີກັບທ່ານ. ພົບກັນໃໝ່ໂອກາດໜ້າ, ສຳລັບມື້ນີ້ສະບາຍດີ, ບາຍບາຍ.